ວິທີຈັດເກັບເອກະສານຂາເຂົ້າໃນລະບົບ eOffice ໄວ້ໃນແຟ້ມເອກະສານຂາເຂົ້າ. ເຮົາມາເບິ່ງເອກະສານຂາເຂົ້າຢູ່ໃນກ່ອງຂາເຂົ້າ ແລ້ວເຮົາຈະຈັດເກັບໄວ້ໃນແຟ້ມເອກະສານຂາເຂົ້າ. ວິທີນີ້ໃຫ້ເຮົາເຂົ້າມາຄລິກໃສ່ເອກະສານຂາເຂົ້າ, ຈາກນັ້ນເຮົາມາເບິ່ງກ່ອງເອກະສານຂາເຂົ້າ, ຈະມີເອກະສານຂາເຂົ້າຢູ່ນີ້. ຈາກນັ້ນເຮົາຄລິກໃສ່ເອກະສານຂາເຂົ້າທີ່ຈະມາໄວ້ໃນແຟ້ມຂາເຂົ້າ. ເຮົາຄລິກໃສ່ເອກະສານຕົວນີ້. ຈາກນັ້ນເຮົາມາເບິ່ງປະເພດເອກະສານ, ມັນຈະເປັນປະເພດແຈ້ງຕອບ. ຈຳນວນໜ້າແມ່ນໜຶ່ງໜ້າ, ແລ້ວເຮົາຈະເກັບເຂົ້າໄວ້ໃນແຟ້ມເອກະສານຂອງເຮົາ. ແລ້ວເຮົາເຂົ້າແກ້ໄຂ. ຢູ່ເທິງນີ້ແມ່ນຊື່ເອກະສານ ທີ່ແມ່ນເອກະສານຂາອອກທີ່ເຂົາຈະສົ່ງມາ. ແລ້ວເຮົາຈະເອົາເຂົ້າຂາເຂົ້າຂອງເຮົາ, ແລ້ວເຮົາມາເລືອກມື້ ວັນທີ່ໝົດກຳນົດ, ເຮົາໃສ່ມື້ທີ່ເຮົານຳເຂົ້າ. ເຂົ້າແບບ ເຂົ້າຈຳນວນເລກໜ້າໜຶ່ງ, ຕົວນີ້ເຂົ້າໃໝ່, ຮູບເອກະສານ, ປະເພດເອກະສານ, ມັນເປັນເອກະສານແທ້. ແລ້ວເຮົາມາເລືອກໃສ່ປີ 2025 ແຟ້ມເອກະສານຂາເຂົ້າປີ 2025 ທີ່ເຮົາໄດ້ສ້າງແຟ້ມໄວ້ແລ້ວ. ຕົວນີ້ແມ່ນເລກທີເອກະສານ, ເລກທີເກົ່າແມ່ນ 256 ແລະ ເລກທີໃໝ່ມັນຈະເພີ່ມຂຶ້ນເທື່ອລະອັນ, ເຮົາກໍໃສ່ 257 ເປັນເລກທີທີ່ເຮົາຈະນຳເຂົ້າ. ປະເພດແມ່ນແຈ້ງຕອບ, ແລະ ນີ້ແມ່ນເອກະສານ. ເຮົາຈະເອົາເຂົ້າແຟ້ມ, ເຮົາກໍເຂົ້າບັນທຶກ, ມັນກໍຈະເຂົ້າໄປຢູ່ໃນແຟ້ມ. ແລ້ວເຮົາຈະບັນທຶກ ແລ້ວມັນຈະເຂົ້າມາຢູ່ໃນແຟ້ມນີ້. ແລ້ວເຮົາຈະ ເອກະສານທີ່ເຮົານຳເຂົ້າ ຈະນຳເຂົ້າແລ້ວເຮົາສົ່ງເລີຍ. ເອກະສານ ຕົວຢ່າງວ່າເອກະສານນີ້ສົ່ງມາແລ້ວ, ແລ້ວເຮົາຈະນຳສົ່ງໃຫ້ຫົວໜ້າພະແນກ, ໃຫ້ຄະນະພະແນກ, ແລ້ວເຮົາກໍສົ່ງ. ແລ້ວເຮົາເລືອກໃຫ້ເປັນ ຕົວນີ້ຕົວຢ່າງ ຂ້າພະເຈົ້າຈະສົ່ງໃຫ້ທ່ານທຽນໄຊ ຕົວຢ່າງເນາະ. ເຮົາຈະສົ່ງໃຫ້ທ່ານທຽນໄຊເລີຍ ຕົວຢ່າງວ່າ ຫຼືວ່າສົ່ງໃຫ້ຫົວໜ້າພະແນກເລີຍກໍໄດ້. ຕົວນີ້ຂ້າພະເຈົ້າສາທິດໃຫ້ເບິ່ງ. ແລ້ວເຮົາສົ່ງໃຫ້ຄະນະພະແນກ ແລ້ວເພິ່ນຈະແຈກຢາຍ, ເພິ່ນຈະສົ່ງຕໍ່, ເພິ່ນຈະມີຄຳເຫັນ ແລ້ວເພິ່ນຈະສົ່ງຕໍ່ໃຫ້ຄະນະຂະແໜງ, ຄະນະຂະແໜງເພິ່ນກໍຈະມີຄຳເຫັນ ແລ້ວກໍສົ່ງຕໍ່ໃຫ້ວິຊາການ ເປັນຜູ້ປະຕິບັດງານ, ເປັນຜູ້ສ້າງວຽກຕົວນັ້ນ. ແລ້ວເຮົາກໍເຂົ້າສົ່ງ ເອກະສານມັນກໍຈະສົ່ງໃຫ້ຄະນະພະແນກ ແລ້ວເອກະສານຕົວນັ້ນມັນກໍຈະໄປຢູ່ໃນຂາເຂົ້າປີ 2025. ເຮົາເຂົ້າມາເບິ່ງເອກະສານນີ້ ເອກະສານມັນຈະເຂົ້າມາຢູ່ນີ້ ແລ້ວມັນກໍຈະສົ່ງໄປໃຫ້ຄະນະພະແນກເລີຍ. ມັນຈະບໍ່ເຫັນຢູ່ນີ້. ນີ້ແມ່ນວິທີເອົາເອກະສານເຂົ້າທີ່ສົ່ງມາໃນລະບົບ eOffice ເຂົ້າໄປໃນແຟ້ມເອກະສານ.